ມັດສະການພະເຈົ້າດ້ວຍສຽງເພງຮ່ວມກັນ. ເຮົາຮູ້ວ່າພະເຈົ້າຊົງເປັນໄຊຊະນະຂອງເຮົາ. ພະເຈົ້ານຳໜ້າເຮົາໃນທຸກບາດກ້າວເດີນຕໍ່ໄປ, ໃນທຸກຂະບວນການໃນການດຳເນີນຊີວິດ, ໃນທຸກຂະບວນການໃນການຕໍ່ສູ້, ໃຫ້ເຮົາຮ້ອງເພງນີ້ດ້ວຍໄຊຊະນະທີ່ມາຈາກອົງພະຜູ້ເປັນເຈົ້າ. ອາເມນ. ຊົງຍິ່ງໃຫຍ່ ຊົງຍິ່ງໃຫຍ່ແລະຢູ່ເໜືອກວ່າຜູ້ຊະນະບໍ່ວ່າສິ່ງໃດ ມານຊາຕານໄດ້ພ່າຍແພ້ໄປ ໃນດຳລິດໂລຫິດພະອົງ ຂ້າພະເຈົ້ານັ້ນຊົງຢູ່ຂ້າງຝ່າຍເຮົາ ໄມ່ສາມາດຂວາງທາງເຮົາໄດ້ ເຮົາເປັນຍິ່ງກວ່າຜູ້ມີໄຊຊະນະ. ຮາເລລູຢາ ຂອບຄຸນໃສ່ອົງພະເຢຊູ ຜູ້ຊົງເປັນຈອມກະສັດແຫ່ງຂ້າພະ ຮາເລລູຢາ ຮາເລລູຢາ ລຸກຂຶ້ນດ້ວຍຈິດຈອມກະສັດ ຂໍໂດຍພະອົງ ເຮົາເປັນຍິ່ງກວ່າຜູ້ມີໄຊ. ອາເມນ. ເພາະດ້ວຍພະເຈົ້າ ເຮົາເປັນຍິ່ງກວ່າຜູ້ມີໄຊ. ວັນນີ້ພີ່ນ້ອງເຂົ້າມານະມັດສະການພະເຈົ້າ, ພີ່ນ້ອງມີໄຊຊະນະໃນທ່າມກາງນະມັດສະການນີ້. ຊົງຍິ່ງໃຫຍ່ແລະຢູ່ເໜືອກວ່າຜູ້ຊະນະບໍ່ວ່າສິ່ງໃດ. ຮາເລລູຢາ ມານຊາຕານໄດ້ພ່າຍແພ້ໄປ ໃຫ້ກັບລິດໂລຫິດພະອົງ ຂ້າພະເຈົ້ານັ້ນຊົງຢູ່ຂ້າງຝ່າຍເຮົາ ໄມ່ສາມາດຂວາງທາງເຮົາໄດ້ ເຮົາເປັນຍິ່ງກວ່າຜູ້ມີໄຊຊະນະ. ສົ່ງສຽງອອກມາພີ່ນ້ອງ ສັນລະເສີນພະເຈົ້າ ດ້ວຍສຸດຈິດສຸດໃຈຂອງພີ່ນ້ອງ ດ້ວຍສຸດກຳລັງສຸດສຽງຂອງພີ່ນ້ອງ ຍົກມືຂຶ້ນ ຊູໃຈຂຶ້ນ ນະມັດສະການພະເຈົ້າຂອງເຮົາ. ຮາເລລູຢາ ລຸກຂຶ້ນດ້ວຍຈິດຈອມກະສັດ ຂໍໂດຍພະອົງ ເຮົາເປັນຍິ່ງກວ່າຜູ້ມີໄຊ. ຮາເລລູຢາ ຮາເລລູຢາ ຂອບຄຸນໃສ່ອົງພະເຢຊູ ອາເມນ ຊົງເປັນຈອມກະສັດແຫ່ງຂ້າພະ ເຈົ້າຜູ້ລາຊາ. ຮາເລລູຢາ ລຸກຂຶ້ນດ້ວຍຈິດຈອມກະສັດ ຂໍໂດຍພະອົງ ເຮົາເປັນຍິ່ງກວ່າຜູ້ມີໄຊ. ຂໍໂດຍພະອົງ ເຮົາເປັນຍິ່ງກວ່າຜູ້ມີໄຊ. ຂໍໂດຍພະອົງ ເຮົາເປັນຍິ່ງກວ່າຜູ້ມີໄຊ. ອາເມນ. ແນ່ນອນ ເຮົາເປັນຍິ່ງກວ່າຜູ້ມີໄຊ ເພາະວ່າພະເຈົ້າຊົງຢູ່ຂ້າງເຮົາ, ພະເຈົ້າຊົງຢູ່ກັບເຮົາ, ພະເຈົ້າຊົງສະຖິດຢູ່ທ່າມກາງພວກເຮົາ. ໃຫ້ພວກເຮົາຮ້ອງ ແລະ ສັນລະເສີນພະເຈົ້າ, ບອກວ່າພະເຈົ້ານັ້ນຊົງຍິ່ງໃຫຍ່. ບັນຫາໃດໆທີ່ຢູ່ໃນຊີວິດຂອງພວກເຮົາ, ພະເຈົ້າຊົງຮູ້ທຸກສິ່ງທຸກຢ່າງ. ເຮົາສັນລະເສີນພະເຈົ້າ, ເຮົາມາທີ່ນີ້ເພື່ອຍົກຍໍໃຫ້ກຽດພະນາມຂອງພະອົງ. ເຮົາມາທີ່ນີ້ເພື່ອບອກວ່າພະເຈົ້າຊົງຍິ່ງໃຫຍ່, ປະກາດພະນາມຂອງພະເຈົ້າ, ປະກາດໄຊຊະນະຂອງພະເຈົ້າ. ພະເຈົ້າຊົງຍິ່ງໃຫຍ່, ພະເຈົ້າ, ລູກສັນລະເສີນພະອົງ. ພະເຈົ້າຊົງຍິ່ງໃຫຍ່, ເຮົາສັນລະເສີນພະເຈົ້າ, ເຮົາຍິ່ງໃຫຍ່ ແລະ ທຸກຄົນຈະໄດ້ເຫັນວ່າພະເຈົ້າເຮົາຍິ່ງໃຫຍ່. ຮ້ອງຮ່ວມກັນພີ່ນ້ອງ. ພະເຈົ້າເຮົາຍິ່ງໃຫຍ່, ເຮົາສັນລະເສີນພະເຈົ້າ, ເຮົາຍິ່ງໃຫຍ່ ແລະ ທຸກຄົນຈະໄດ້ເຫັນວ່າພະເຈົ້າເຮົາຍິ່ງໃຫຍ່. ເລລູຍາ. ຮາເລລູຍາ. ອາເມນ. ພະເຈົ້າ. ພະເຈົ້າຊົງຍິ່ງໃຫຍ່ໃນຊີວິດຂອງພວກລູກ. ພວກລູກມີຊີວິດຢູ່. ລູກຂອບຄຸນພະເຈົ້າສຳລັບຄວາມຮັກຂອງພະອົງ. ຄວາມຮັກຂອງພະເຈົ້າຍິ່ງໃຫຍ່, ບໍ່ມີສິ່ງໃດທີ່ຈະແຍກພວກລູກອອກຈາກຄວາມຮັກຂອງພະອົງໄດ້. ວັນນີ້ລູກເຂົ້າມານອບນະມັດສະການພະເຈົ້າໃນພະວິຫານອັນສັກສິດຂອງພະອົງ. ລູກຢາກມີຫົວໃຈທີ່ປາດຖະໜາພະອົງ. ຂໍພະເຈົ້າປະທານຫົວໃຈໃຫ້ພວກລູກປາດຖະໜາພະອົງ, ປາດຖະໜາຢາກຮູ້ຈັກພະອົງ, ຢາກໃກ້ຊິດກັບພະອົງ, ຢາກສະແຫວງຫາພະອົງ. ຢາກເປັນຄົນໃໝ່ໃນພະອົງ. ຂໍຄວາມຍິ່ງໃຫຍ່ຂອງພະເຈົ້ານຳພາພວກລູກໃນການດຳເນີນຊີວິດ. ຂໍໄຊຊະນະຂອງພະເຈົ້ານຳພາພວກລູກໃນການດຳເນີນຊີວິດ. ຂໍໃຫ້ພວກລູກສະແຫວງຫາພະຄຳຂອງພະເຈົ້າ. ໃຫ້ພະຄຳຂອງພະເຈົ້າໃກ້ປາກພວກລູກ, ໃຫ້ພະຄຳຂອງພະເຈົ້າສຳແດງໃນຊີວິດຂອງພວກລູກ, ໃຫ້ພວກລູກພາວະນາອະທິຖານເອົາທຸກວັນທຸກຄືນ. ໃຫ້ພວກລູກໝັ້ນໃຈວ່າພວກລູກໄດ້ເຊື່ອຟັງທຸກຄຳສັ່ງຂອງພະເຈົ້າ ເພື່ອພວກລູກຈະມີຊີວິດທີ່ຮຸ່ງເຮືອງ, ມີຊີວິດທີ່ປະສົບຜົນສຳເລັດ. ພະເຈົ້າບອກເຄັດລັບສຳລັບການດຳເນີນຊີວິດຢູ່. ພວກລູກຂອບຄຸນພະອົງສຳລັບພະຄຳອັນສັກສິດຂອງພະອົງ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນທີ່ເຂົ້າມານະມັດສະການພະເຈົ້າໃນເວລານີ້ ໄດ້ສຳຜັດເຖິງຄວາມຮັກ, ລິດເດດ, ລິດອຳນາດ, ຄວາມຍິ່ງໃຫຍ່ຂອງພະເຈົ້າ. ຂໍພະພອນຂອງພະເຈົ້າຖອກເທລົງມາເໜືອຊີວິດຂອງພວກລູກ. ຂໍພວກລູກມີຊີວິດຢູ່ເພື່ອຖວາຍກຽດແດ່ພະເຈົ້າ, ນະມັດສະການພະເຈົ້າແຕ່ພຽງຜູ້ດຽວ, ຍົກຍໍໃຫ້ກຽດພະນາມຂອງພະອົງຕະຫຼອດຊີວິດຂອງພວກລູກ. ລູກຈຶ່ງສັນລະເສີນພະເຈົ້າ, ສັນລະເສີນໂມທະນາຂອບພະຄຸນພະອົງ. ມອບຝາກທຸກການນະມັດສະການ, ທຸກລາຍການນີ້ໄວ້ກັບພະເຈົ້າ. ລູກອະທິຖານດ້ວຍຄວາມເຊື່ອໃນພະນາມພະເຢຊູຄຣິດເຈົ້າ. ອາເມນ.